ພີ່ນ້ອງເອີຍເນາະ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດເນາະ ພີ່ນ້ອງເນາະ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຕຽງທອງບ້ານນາຄືເກົ່າ ພີ່ນ້ອງເອີຍ. ມື້ນີ້ບ່າວຕຽງກະຫາກະກັບມາຮອດຫ້ອງ ພີ່ນ້ອງເອີຍເນາະ ມາແຕ່ວຽກແຕ່ງານຄືເກົ່າ ພີ່ນ້ອງເອີຍ ກະພໍດີມາເຫັນຄລິບເພິ່ນເອົາລົງເນາະ ພີ່ນ້ອງເນາະ ທາງແຂວງໄຊສົມບູນເຮົາ ພໍ່ແມ່ພີ່ນ້ອງເອີຍ ເພິ່ນກະປະສົບບັນຫາໜັກຕອນນີ້ກະ ພີ່ນ້ອງເອີຍເນາະ ບໍ່ວ່າຊິເປັນເລື່ອງຄົນທີ່ອາສາເຂົ້າໄປຊ່ອຍຄົນຕິດຖ້ຳຫັ້ນແຫຼະ ພີ່ນ້ອງເອີຍ ຍັງເຫຼືອຢູ່ສອງຄົນນະຕອນນີ້ເນາະ ເພິ່ນກະອາການໜ້າເປັນຫ່ວງ ເພາະວ່າມີການສະຫຼົບນະ ພີ່ນ້ອງເອີຍ ເບິດອອກຊີເຈນ ແປວ່າມັນເຂົ້າໄປໃນຖ້ຳແລ້ວມັນບໍ່ມີອອກຊີເຈນ ແລະ ຂາດອອກຊີເຈນຫາຍໃຈ ກໍເລີຍສະຫຼົບ ໃສ່ເຮລິຄອບເຕີ ສົ່ງນະຄອນຫຼວງວຽງຈັນເນາະ ກໍຄືເຂົ້າອັນນ່າ ໂຮງໝໍຫຼວງ ໂຮງໝໍໃຫຍ່ພຸ້ນແຫຼະ ໃຫຍ່ສຸດໃນປະເທດລາວ ຄືນະຄອນຫຼວງວຽງຈັນ ພໍ່ແມ່ພີ່ນ້ອງເອີຍເນາະ. ແລ້ວກໍໂຕທີສອງກໍມີແຜ່ນດິນໄຫວ ພີ່ນ້ອງ ໂອ້ ຂົນລຸກເດ້ ເວົ້າມາແລ້ວກະເນາະ ແຜ່ນດິນໄຫວຢູ່ປາກຖ້ຳ ພີ່ນ້ອງເອີຍ ແລະ ເຮັດໃຫ້ດິນຊຸດໂຕລົງບາດນີ້ເນາະ ແລ້ວກະຜູ້ກູ້ໄພ ຜູ້ທີ່ເຂົ້າໄປຊ່ອຍກໍຍາກເຂົ້າໄປຕື່ມອີກບາດນີ້ ພີ່ນ້ອງເອີຍ ຕ້ອງຫາອີ່ຫຍັງມາງັດມາແງະດິນທີ່ມັນຊຸດລົງຫັ້ນ ຈັກຊິລົງໄປແບບໃດອີກນະ ກໍຍາກເຕີບຢູ່ ພີ່ນ້ອງເອີຍເນາະ ເພາະວ່າຕອນນີ້ກໍ ໂອ້ ແຮ່ງທຳງານຍາກລຳບາກຂຶ້ນກວ່າເກົ່າ. ທາງອາສາຄົນໜຶ່ງເພິ່ນກໍກັບໄປແລ້ວ ພີ່ນ້ອງເອີຍ ທາງກູ້ໄພ ອັນນັກດຳນ້ຳເນາະ ເພິ່ນກູ້ໄພນັກດຳນ້ຳຟິນແລນຫັ້ນນະ ພີ່ນ້ອງເອີຍ ເພິ່ນກໍກັບໄປແລ້ວ ເພາະວ່າມີພາລະກິດທາງຄອບຄົວ ກໍແບບບ່າວຕຽງຫັ້ນແຫຼະ ກໍຊິເວົ້າແລ້ວກໍມີທຸລະປະປາງເລື່ອງສ່ວນໂຕ ເຮົາກໍຕ້ອງກັບມາກ່ອນ. ໃນໃຈພຸ້ນກໍຢາກຊ່ອຍຢູ່ ບ່າວຕຽງກໍຢາກຢູ່ຊ່ອຍໄດ໋ ແຕ່ວ່າພີ່ນ້ອງເອີຍ ແຕ່ວ່າມັນກໍມີຫຼາຍສິ່ງຫຼາຍຢ່າງເນາະ ທີ່ເຮັດໃຫ້ເຮົາຕ້ອງກັບມານະ ພີ່ນ້ອງເອີຍ. ນີ້ແຫຼະ ຄືແບບນີ້ແຫຼະ ເພາະວ່າພໍ່ເຖົ້າບ່າວຍາວກໍເສຍ ຖ້າເຮົາບໍ່ກັບມາຕອນນັ້ນ ມື້ຕໍ່ມາເຮົາກໍໄດ້ກັບມາຄືເກົ່າ ເພາະວ່າພໍ່ເຖົ້າເພິ່ນເສຍ ເຮົາກໍຕ້ອງໄດ້ພາເພິ່ນກັບມານະ ພີ່ນ້ອງເອີຍ. ໂອ້ ກະຖືວ່າລຳບາກເນາະ ໃນການທີ່ວ່າທີ່ເຂົ້າໄປຄົ້ນຫາສອງຄົນນັ້ນ ນີ້ມັນກໍລໍ 11 12 ມື້ເຂົ້າໄປແລ້ວແຫຼະ ພີ່ນ້ອງເອີຍ ເກືອບຊິເຄິ່ງເດືອນເດ້ເນາະ. ຈັກຊິຢູ່ຊິກິນແບບໃດນະ ພີ່ນ້ອງເອີຍ ສອງຄົນນັ້ນກໍໄດ້ ໜ້າເປັນຫ່ວງ. ດິນເພິ່ນແຮ່ງຊຸດໂຕລົງອີກ ຜູ້ທີ່ວ່າເພິ່ນເຊື່ອຖື ຫຼືວ່າເພິ່ນກະຄິດໄປຕ່າງໆນານາ ເລື່ອງພະຍານົງພະຍານາກອີ່ຫຍັງຕ່າງໆ ກໍວ່າກັນໄປ ແຕ່ວ່າພະຍານາກເພິ່ນ ເຈົ້າທີ່ເຈົ້າທາງເພິ່ນ ເພິ່ນຢາກຮ້າຍເພິ່ນອີ່ຫຍັງ ຫຼາຍຜູ້ຫຼາຍຄົນກໍວ່າກັນໄປຕ່າງໆນານາ ພໍ່ແມ່ພີ່ນ້ອງເອີຍ. ແຕ່ເຮົາກໍບໍ່ວ່າດອກ ໃນນັ້ນໃນນີ້ເຮົາກໍບໍ່ຮູ້ ແຕ່ວ່າມັນກະເກີດຂຶ້ນອີ່ຫຼີເນາະ ພີ່ນ້ອງເນາະ. ຄືດິນຊຸດໂຕລົງໄປຫັ້ນກະ ມັນກະແມ່ນອີ່ຫຼີຫັ້ນນະ ແລ້ວກະຄົນຂາດອອກຊີເຈນນີ້ໜ້າຈະເກີດຈາກອຸບັດຕິເຫດ ພີ່ນ້ອງເອີຍເນາະ. ແຕ່ວ່າມັນກະເຫດການຫຼາຍໆຢ່າງ ມັນກະຄືສ່ຳວ່າມາເຮັດໃຫ້ມັນເລວຮ້າຍລົງກວ່າເກົ່ານະ ແບບຄືຊິສະດວກສະບາຍ ແຕ່ມັນກະບໍ່ສະດວກສະບາຍ ມັນກະມີຄວາມຫຍຸ້ງຍາກໄປກັນຕື່ມອີກ. ພໍ່ແມ່ພີ່ນ້ອງເອີຍເນາະ ມັນກະຖືວ່າຍາກເຕີບນະ ພາລະກິດໃນຄັ້ງນີ້ກະຝາກເປັນກຳລັງໃຈໃຫ້ທັງທີມງານກູ້ໄພ ທັງໄທ ແລະກະລາວເນາະ ຮ່ວມດ້ວຍຊ່ວຍກັນເບິດສູ່ຄູ່ສູ່ຄົນ ຂໍໃຫ້ຕະຫຼອດປອດໄພ ພີ່ນ້ອງເອີຍ. ທັງ FC ທົ່ວໂລກກໍເປັນກຳລັງໃຈໃຫ້ ເພາະວ່າເປັນເຫດການໃຫຍ່ລະດັບປະເທດ ພີ່ນ້ອງເອີຍເນາະ ບໍ່ຕ່າງກັບປະເທດໄທ ຢູ່ຖ້ຳຫຼວງຂຸນນ້ຳນາງນອນ ທີ່ວ່າທີມໝູປ່າໄປຕິດຫັ້ນ ອັນນີ້ກໍບໍ່ແພ້ກັນ ເພາະວ່າມັນກໍເປັນຂ່າວໃຫຍ່ຄືກັນ ຊຶ່ງຕົວນີ້ບ່າວຕຽງກໍໄດ້ໄປສຳຜັດເອງ ໄດ້ໄປເຫັນມາດ້ວຍຕົວເອງ ກໍຖືວ່າໜັກໜາສາຫັດ ເພາະວ່າມັນພູເຂົາ ເຮົາຕ້ອງຍ່າງຂ້າມພູເຂົາອີກລູກໜຶ່ງ ໄປຫາອີກລູກໜຶ່ງ ຈັ່ງວ່າຈັ່ງພົບໜ້າຖ້ຳທີ່ວ່າເພິ່ນເຂົ້າໄປນະ ພີ່ນ້ອງເອີຍ. ເຮົາກໍຕ້ອງໃຊ້ເວລາຫຼາຍເຕີບ ແຕ່ກໍມັນກໍເມື່ອຍ ຕ້ອງຍ່າງຂຶ້ນ ລົດເຮົາກໍເຂົ້າໄປບໍ່ໄດ້ ມັນຊັນນະ ນອກຈາກລົດແບບແຕ່ງແບບຄັກແນ່ດີຫຼໍ່ນະເນາະ ເຖິງຊິແຕ່ງຄັກໆ ກໍຝົນຕົກແບບນີ້ກໍຂຶ້ນບໍ່ໄດ້ຄືເກົ່າພີ່ນ້ອງ ມັນມື່ນ ຊັນດີເດ້ພີ່ນ້ອງ ປະມານ 40 45 ອົງສາ ຫຼື 50 ອົງສາພຸ້ນຕິ ບາງເທື່ອກໍສັ່ນໆເນາະພີ່ນ້ອງເນາະ. ເຮົາຍ່າງຂຶ້ນນີ້ກໍຍັງເມື່ອຍ ລົດນີ້ບໍ່ຢາກຈະພັນນະນາ ຄືເພິ່ນຂຶ້ນໄປກໍເອົາລົດແມັກໂຄຂຶ້ນໄປນະໄດ້ຢູ່ ໄຕ່ຂຶ້ນໄປ ແຕ່ມັນກໍບໍ່ໄຫວຫັ້ນແຫຼະພີ່ນ້ອງເນາະ. ເຮົາຊິເອົາລົດແມັກໂຄທ່ຽວຂຶ້ນທ່ຽວລົງກໍມັນກໍບໍ່ໄຫວ ມັນກໍບໍ່ແມ່ນຊິໄຫວ ລົດແມັກໂຄ ມັນກໍບໍ່ມີບ່ອນນັ່ງອີກນະ ມັນກໍຄ່ອຍໄຕ່ໄປໜືດໆນາດໆ ຄ່ອຍໄປ ພີ່ນ້ອງເອີຍ. ໂອ້ ກໍຖືວ່າໜັກເນາະ ໃນເຫດການຄັ້ງນີ້ກໍຖືວ່າໜັກຢູ່ພີ່ນ້ອງເອີຍເນາະ. ຂໍໃຫ້ຜ່ານພົ້ນໄປໄດ້ໂດຍເລັວວັນເດີພີ່ນ້ອງເອີຍ ເປັນກຳລັງໃຈໃຫ້ເບິດສູ່ຄູ່ສູ່ຄົນ. ມັນກໍໜັກໜາສາຫັດສາກັນຢູ່ ສຳລັບລອບນີ້ກໍໄດ້ເນາະ. ມັນທ້າທາຍນະພີ່ນ້ອງເອີຍ ທ້າທາຍອີ່ຕົນໄດ້ທັງລູກທັງແມ່ເພິ່ນເນາະພີ່ນ້ອງເນາະ. ລູກກັບແມ່ກໍຖ້າລໍຜົວອອກມາແຕ່ຖ້ຳ ຜົວກໍຈັກຊິເປັນແນວໃດ ລ່ວງເຂົ້າໄປ 10 ປາຍມື້ໄປແລ້ວ ຈັກຊິກິນຊິຢູ່ຈັ່ງໃດ ຈັກຊິເອົາເຂົ້າເອົານ້ຳມາໃສ່ກິນ. ບັດມື້ນີ້ບັດແຮງດິນກໍແຜ່ນດິນໄຫວອີກ ຊຸດໂຕລົງໄປອີກ ມັນກໍເລີຍເຮັດໃຫ້ການຄົ້ນຫາຍາກລຳບາກຂຶ້ນກວ່າເກົ່າອີກ. ຜູ້ຊິລົງຖ້ຳກໍຕ້ອງຄິດຄັກໆ ບາດນີ້ ມັນກໍຢ້ານແດ່ແຫຼະພີ່ນ້ອງ ລົງໄປແລ້ວຢ້ານດິນມັນຊຸດລົງໄປແລ້ວ ເຮົາຊິອອກມາບໍ່ໄດ້ອີກ ກໍຍາກອີກນະ. ເຮົາກໍບໍ່ຄິດວ່າມັນຊິຊຸດແບບນີ້ເນາະ. ນີ້ກໍເຖິງກັບຂົນລຸກເລີຍນະພີ່ນ້ອງເອີຍເນາະ. ດິນຊຸດໂຕລົງໄປ ກໍບໍ່ຄິດວ່າມັນຊິເປັນແບບນີ້ ບ່າວຕຽງກໍບໍ່ເຄີຍເຫັນມາກ່ອນ. ແຜ່ນດິນໄຫວສະເພາະແຕ່ພູເຂົາລູກນັ້ນ ແລ້ວກໍດິນຢູ່ໜ້າຖ້ຳຫັ້ນເນາະ ຊຸດໂຕແລ້ວມັນເປັນຮູຊີ້ ແລ້ວກໍໜີບເຂົ້າໄປ ໄປຊີ້ ພີ່ນ້ອງເອີຍ ກະເປັນຕາຍທີ່ວ່າຕາຢ້ານຢູ່ ເວົ້າງ່າຍກໍໄດ້. ຂໍໃຫ້ທຸກຄົນຈົ່ງລະມັດລະວັງ ແລະກໍປອດໄພເບິດສູ່ຄູ່ສູ່ຄົນເດີພີ່ນ້ອງເດີ. ທາງໜ່ວຍກູ້ໄພເບິດສູ່ຄູ່ສູ່ຄົນຫັ້ນແຫຼະ ເພາະວ່າຕອນນີ້ມີທັງໜ່ວຍກູ້ໄພໄທ ແລະກໍລາວທີ່ຊ່ອຍກັນຢູ່ ແລະກໍຕ່າງປະເທດ ນັກດຳນ້ຳກໍມາຫຼາຍ ແຕ່ເພິ່ນຊິມາແຕ່ປະເທດໃດກໍແລ້ວແຕ່ ຂໍໃຫ້ຕະຫຼອດປອດໄພເບິດສູ່ຄູ່ສູ່ຄົນ ຂໍໃຫ້ກັບມາສູ່ຄອບສູ່ຄົວໃຫ້ປອດໄພ ພີ່ນ້ອງເອີຍ. ບ່າວຕຽງກໍເປັນກຳລັງໃຈໃຫ້ເນາະ. ຂ່າວທາງຢູ່ພຸ້ນກໍດຸເດືອດ ພີ່ນ້ອງເອີຍ. ບ່າວຕຽງບໍ່ຄິດວ່າມັນຊິຍືດເຍື້ອປານນີ້ເດ້. ບ່າວຕຽງກໍຄິດວ່າມັນຊິງ່າຍ ແລ້ວກໍເຈີຫ້າຄົນ ແລ້ວກໍເຈີສອງຄົນນັ້ນ ແລ້ວກໍຄິດວ່າຊິບໍ່ດົນກໍຈົບພາລະກິດແລ້ວ ອອກມາໄດ້ກໍຈົບແລ້ວ ບ່າວຕຽງຄິດວ່ານະ. ພີ່ນ້ອງເອີຍ ຖ້າຮູ້ວ່າເປັນແບບນີ້ ບ່າວຕຽງກໍໜ້າຈະຢູ່ຕໍ່ ກໍຢາກຊ່ອຍເພິ່ນ ພໍໄດ້ຊື້ແນວກິນແນວຢາກ ພໍໄດ້ລະດົມຊື້ຂອງກິນຂອງຢາກ ເຂົ້ານ້ຳຊ້ຳປາໄປຊ່ອຍເພິ່ນ ແຕ່ບໍ່ຄິດວ່າມັນຊິເປັນແບບນີ້ ພີ່ນ້ອງເອີຍເນາະ. ເຮົາກໍ ໂອ້ຍ ຕົນເພິ່ນ ຈັ່ງໃດກໍຂໍໃຫ້ຜ່ານພົ້ນໄປໄດ້ເລັວວັນເດີ ພີ່ນ້ອງເອີຍ. ທາງໜ່ວຍກູ້ໄພເບິດສູ່ຄູ່ສູ່ຄົນ ບໍ່ວ່າຊິເປັນກູ້ໄພ ບໍ່ວ່າຊິເປັນອາສາ ບໍ່ວ່າເປັນທະຫານ ຕຳຫຼວດ ພະຍາບານທີ່ຢູ່ໃນຫັ້ນ ຄົບວົງຈອນ. ສຳລັບທີ່ບ່າວຕຽງໄປກະ ເພິ່ນກະຊ່ອຍກັນຫຼາຍໜ່ວຍງານ ທັງທະຫານ ທັງຕຳຫຼວດ ທັງພະຍາບານ ທັງກູ້ໄພ ທັງອາສາ ຄົນທຳມະດາ ຊ່ອຍກັນອຶກທຶກດຶກນອງ. ແຕ່ວ່າຕອນນີ້ກໍທະຍອຍກັບຫຼາຍແລ້ວ ເພາະວ່າເຫັນຫ້າຄົນຍັງເຫຼືອສອງຄົນຫັ້ນນະ. ບາງຜູ້ບາງຄົນກໍມາຫຼາຍມື້ແລ້ວບໍ່ໄຫວ ກໍໄດ້ຖອຍໂຕກັບກ່ອນ. ພີ່ນ້ອງເອີຍ ຈັ່ງໃດກໍເປັນກຳລັງໃຈໃຫ້ເນາະ ໃຫ້ສູ້ໆເບິດສູ່ຄູ່ສູ່ຄົນ ຂໍໃຫ້ຜ່ານພົ້ນໄປໃນເລັວວັນເດີ ພີ່ນ້ອງເດີ. ຂໍໃຫ້ແຕ່ລະຄູ່ແຕ່ລະຄົນກໍໃຫ້ມີສຸຂະພາບແຂງແຮງ ກັບໄປຫາຄອບຫາຄົວຢ່າງຕະຫຼອດປອດໄພເນາະ ພີ່ນ້ອງເນາະ. ເປັນຫ່ວງເປັນໃຍເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍ ທັງພີ່ນ້ອງທັງໄທ ແລະ ລາວ ແລ້ວກໍເປັນຫ່ວງ ຄືວ່າພີ່ປອນ ທັງພີ່ປອນ ຈັກກິດ ພີ່ເກັ່ງກາດ ທາງຝັ່ງໄທກໍມາຫຼາຍມື້ແລ້ວ 10 ກວ່າມື້ແລ້ວມັ້ງ ເພິ່ນກໍໄດ້ ພີ່ນ້ອງເອີຍ ອີ່ຕົນເພິ່ນເນາະ ຍັງບໍ່ພົບບໍ່ເຈີຈັກເທື່ອ ກໍ ໂອ້ຍ ຈັກຊິເຮັດແນວໃດ. ພີ່ນ້ອງເອີຍ ສູ້ໆ ເປັນກຳລັງໃຈໃຫ້ເບິດສູ່ຄູ່ສູ່ຄົນເນາະ. ເອົາ ສຳລັບມື້ນີ້ກໍບ່າວຕຽງຂໍໂຕຈົບຄລິບໄວ້ພຽງສ່ຳນີ້ກ່ອນ. ຜູ້ໃດມີຄຳເຫັນຈັ່ງໃດ ຜູ້ໃດມີຄວາມຄືບໜ້າແນວໃດ ກໍຄອມເມັນຢູ່ໃຕ້ຄລິບເນາະ ເບິ່ງນຳກັນ ພີ່ນ້ອງເອີຍ ວ່າຄວາມຄືບໜ້າເປັນແນວໃດ. ຜູ້ໃດມີຂ່າວມີຄາວກໍແຈ້ງໃຫ້ບ່າວຕຽງຮັບຮູ້ນຳກັນແດ່ເດີ ພີ່ນ້ອງເດີ. ສຳລັບມື້ນີ້ຂໍໂຕລາລົງກ່ອນ. ສະບາຍດີ ພີ່ນ້ອງເອີຍ ບາຍບາຍ.